ສະບາຍດີ, ມື້ນີ້ຂ້າພະເຈົ້າຈະມາສາທິດປະຕິຍາເຄມີໃຫ້ພວກນັກຮຽນນັກສຶກສາເບິ່ງເນາະ. ເຊິ່ງປະຕິຍາໂຕນີ້ ຂ້າພະເຈົ້າຈະໃຊ້ໂຕນີ້ ເງິນນີຕຣັດ ເງິນນີຕຣັດເນາະ ແລະ ໂຕນີ້ແມ່ນນາຕີຄລໍຣົວ ຄວາມເຂັ້ມຂຸ້ນແຕ່ລະອັນແມ່ນ 0.1 ໂມນເນາະ. ແລະ ອຸປະກອນມີນີ້ ມີຫຼອດຢອດ ປຶບໆ ແລະ ນີ້ມີຫຼອດທົດລອງເນາະ. ເຊິ່ງຂັ້ນຕອນໃຊ້ແມ່ນ ຂອງເອົາໂຕນີ້ ເງິນນີຕຣັດນີ້ໃສ່ນີ້ ຄືປະມານສ່ຳນີ້. ຫຼັງຈາກນັ້ນ ເອົານາຕີຄລໍຣົວນີ້ຢອດລົງ ໂດຍໃສ່ອັນຢອດນີ້ ຈັ່ງໃສ່ ສັງເກດເບິ່ງ ປຶບ ຊູມເຂົ້າມາຈ້ະ ປຶບ ເຫັນຄືບໍ່? ປຶບ ປຶບ ເປັນຜຶກຈັ່ງຊີ້. ອັນນີ້ແມ່ນການຕົກຜຶກຂອງປະຕິຍາເຄມີ.